ມາກັບບັນຍາກາດຍາມເຊົ້າໆ ພີ່ນ້ອງເອີຍ. ຕອນນີ້ກະກຳລັງ6 ໂມງເຊົ້າພີ່ນ້ອງ ແສງແດດກຳລັງຂຶ້ນເນາະ. ມື້ນີ້ຮູ້ສຶກວ່າຈະແດດແຮງເນາະພີ່ນ້ອງ ລົມໜາວກະຄືບໍ່ເຫັນມີເນາະພີ່ນ້ອງ ຕົ້ນໄມ້ຊິງຽບກັນເລີຍເນາະ ຫຼືວ່າມັນຊິອາດມາຕອນນັ້ນສວຍໆ ຈັກໜ່ອຍບໍ່ເນາະ. ເດັກໆ ກໍຕື່ນແຕ່ເຊົ້າໆ ເນາະ. ສະບາຍດີ. ໂອ້ ສະບາຍດີລູກ ສະບາຍດີ. ໄປທາງໃດກັນນີ້? ໄປຕັກນ້ຳ. ສະບາຍດີລູກນ້ອຍ. ສະບາຍດີ. ພຸ້ນ ໂອ້ ແຮງຂະໜາດພີ່ນ້ອງເອີຍ. ໄຂ່ນະເບິ່ງໂທ. ໄປຊື້ໝໍ້ກະທະ ແລ້ວກະອັນນ່າ ອີ່ຫຍັງ ອັນບ່ວງອັນທອດໄຂ່ ແລ້ວກະຊື້ຈົກກັບສ່ວນມາ ໄປ. ກະແຄ່ຫຼຽວຫຼັງ ຂອງອັນນີ້ ກະແຄ່ 150,000 ໂຫ. ນີ້ຂອງແທ້ຂອງປອມອີກ. ໃສ່ຢູ່ອ່າງນ້ຳເດີ ໄດ້ກິນກໍເອົາອັນໜຶ່ງເອີຍ ມາບັດ 50. 60 80 ລະ 100,000 100,000 ພໍດີເລີຍນະ ພໍດີ 200,000 ພີ່ນ້ອງເອີຍ. ອັນຍັງເຕີມບໍ່? ກ້າວ ກ້າວທີ່ເຊື່ອ ເນາະ ໄປເບິ່ງຍັງບໍ່ລະ? 200,000. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ກໍມາພົບພໍ້ກັບບ່າວຫຼ້າຄືເກົ່າພີ່ນ້ອງເອີຍ. ນີ້ ມາກັບບັນຍາກາດຍາມເຊົ້າໆ ພີ່ນ້ອງເອີຍ. ຕອນນີ້ກະກຳລັງ6 ໂມງເຊົ້າພີ່ນ້ອງ ແສງແດດກຳລັງຂຶ້ນເນາະ. ມື້ນີ້ຮູ້ສຶກວ່າຈະແດດແຮງເນາະພີ່ນ້ອງ ລົມໜາວກະຄືບໍ່ເຫັນມີເນາະພີ່ນ້ອງ ຕົ້ນໄມ້ຊິງຽບກັນເລີຍເນາະ ຫຼືວ່າມັນຊິອາດມາຕອນນັ້ນສວຍໆ ຈັກໜ່ອຍບໍ່ເນາະ. ແຕ່ວ່າອາກາດໜາວຢູ່ຍາມເຊົ້າ ແຕ່ວ່ານ້ຳໝອກຫຼາຍພີ່ນ້ອງເອີຍມື້ນີ້. ສົງໄສອັນແດດຊິແຮງພີ່ນ້ອງເອີຍ ມື້ນີ້ລົມຊິຄ່ອຍລົງ. ເດັກໆ ກໍຕື່ນແຕ່ເຊົ້າໆ ເນາະ. ສະບາຍດີ. ໂອ້ ສະບາຍດີລູກ ສະບາຍດີ. ໄປທາງໃດກັນນີ້? ໄປຕັກນ້ຳ. ຕື່ນແຕ່ເຊົ້າໆ ພີ່ນ້ອງ ໄປຕັກນ້ຳ. ສະບາຍດີລູກນ້ອຍ. ສະບາຍດີ. ພຸ້ນ ກັນຍາກຳລັງຊ່ວຍໜ້າພີ່ນ້ອງເອີຍ ນັ່ງໄພຢູ່ທຸນໆ. ນ້ຳໃສແລ້ວບໍ່ບັດນີ້? ໃສແລ້ວເນາະ. ໃສປານໃດ. ໂອ້ ແຮງຂະໜາດພີ່ນ້ອງເອີຍ. ອາບຢູ່ໃນນີ້ບໍ່? ນິນດາ. ອັນນ່າ ເຮົາ ໃຊ້ອາບໃຊ້ຫຍັງເນາະ ໃຊ້ລ້າງຖ້ວຍລ້າງຊາມກະບໍ່ນີ້ແຫຼະເນາະ. ພີ່ນ້ອງເອີຍ ນີ້ ຫຼັງຈາກທີ່ອັນເຈາະນ້ຳບາດານໄປນີ້ ນ້ອງໆກະບໍ່ໄດ້ເອົາໃສໄກພີ່ນ້ອງ ສະດວກສະບາຍຂຶ້ນເນາະ. ນີ້ ກໍພໍດີອັນໃຊ້ນ້ຳຢູ່ໃນນີ້ນີ້ພີ່ນ້ອງ. ສູບມັນນີ້ມ່ອນຢູ່ນະນ້ອຍ ມ່ອນຢູ່ວ່າສູບ? ມ່ອນຢູ່ເພິ່ນວ່າ. ຂຶ້ນຫຼາຍເລີຍພີ່ນ້ອງ ນ້ຳກະ ບໍ່ຖອດ ຍໍອອກ ໃຜຊິຫາບນີ້? ລິນດານະ ລິນດາຊິຫາບ. ໜຶ້ງເຂົ້າແລ້ວບໍ່? ໂດຍ ສຸກແລ້ວ. ໂດຍ ສຸກ. ພາກັນເຮັດກິນຫຍັງ? ຕັ້ງແຕ່ມື້ກີ້ນີ້ແຫຼະ ຈັກເພິ່ນເຮັດກິນສັງ. ໃຜເຮັດກິນນະ? ນ້ອງກັນຍາ. ໂອ້ ນ້ອງກັນຍານະ. ພາກັນເຮັດກິນແລ້ວນະ ຫຼືວ່າບໍ່ທັນໄດ້ກິນ? ຍັງບໍ່ທັນໄດ້ກິນເຂົ້າ. ຍັງບໍ່ທັນໄດ້ກິນເຂົ້າເນາະ. ສູບເດີ. ຍັງສູບເດີ. ສູບນ້ຳ. ສູບນ້ຳ ສູບເດີ. ເດີ ເດີຄືນ້ຳເນາະ. ເດີຊີຣີນີ້ຄືໜັງ. ບໍ່ມີດອກນະ ເດີຊີຣີ. ພາສາເພິ່ນພີ່ນ້ອງເອີຍ ເດີຄືນ້ຳ ມວຍເດີຄືກິນນ້ຳເນາະ. ຈາໂດຍງວຍເດີ ນີ້ຄືກິນເຂົ້າກິນນ້ຳເດີ. ໂດຍ ຫຍັງປະມານນີ້ບໍ່? ໂດຍ ໂອ້ ນີ້ພີ່ນ້ອງ ເຕັມຄຸແລ້ວບາດນີ້. ມາຕິດຕາມເບິ່ງພີ່ນ້ອງເອີຍ ເດັກໆເພິ່ນ. ງວງຄຸຢາກຫຼຸດພີ່ນ້ອງເອີຍ. ພໍເຮັດກິນ ເຮັດກິນແລ້ວພີ່ນ້ອງ. ສົງໄສຊິທອດໄຂ່ນະເບິ່ງຊົງ. ເຮັດຫຍັງກິນລິນດາ? ອາເລັກກັນຢາ. ສະບາຍເດີ. ທອດໄຂ່ ທອດໄຂ່. ທອດໄຂ່ບໍ? ເປັນຢູ່ບໍ່ນະ? ໂອ້ຍ ດຽວຊິຂຶ້ນໄປເບິ່ງກ່ອນພີ່ນ້ອງ ໄປເບິ່ງເດັກໆເພິ່ນກ່ອນ. ເບິ່ງພີ່ນ້ອງເອີຍ ໂອ້ ຕັກສອງຫາບເລີຍ ເອົານ້ຳໃສ່ມັນແຮງໜັກແລ້ວນີ້. ອັນນີ້ຊານນີ້ມັນຊິຫັກແລ້ວບໍ່ຈັກພີ່ນ້ອງ ມັນດອກອັນໜຶ່ງເລີຍ ບໍ່ກ້າຍ່າງເຂົ້າໄປເບິ່ງເພິ່ນ. ລະວັງຫັກເດີ. ຫຼົ່ນເລີຍບໍ່ຫະ? ທອດໄຂ່ຫຼືຂົ້ວໄຂ່? ບໍ່ກ້າຍ່າງເຂົ້າໄປ ຢ້ານມັນຫັກ. ໂອ້ ໝຸນເອເລ່. ພີ່ນ້ອງ ດຽວຊິຊື້ໝໍ້ກະທະມາໃຫ້ເພິ່ນອັນໜຶ່ງພີ່ນ້ອງເອີຍ. ບໍ່ມີໝໍ້ກະທະບໍ່? ທອດໄຂ່. ບໍ່ມີເນາະ. ເອົາທັບພີອັນໜຶ່ງເນາະ. ໝໍ້ກະທະອັນໜຶ່ງ ທັບພີ ຈົກສ່ວນພີ່ນ້ອງ. ກໍຈັກໜ້ອຍຊິພານ້ອງເພິ່ນໄປຊື້ພີ່ນ້ອງ. ໃຫ້ນ້ອງເພິ່ນກິນເຂົ້າກ່ອນ. ກິນນຳກັນບໍ່ນະຮະ? ພາກັນກິນເຂົ້າເຊົ້າກ່ອນຈັ່ງໄປເນາະ. ພີ່ນ້ອງ ພາກັນເຮັດກິນ. ເຮັດຫຍັງນະ? ພາກັນເຮັດຫຍັງເດັກໆ? ຈະເອົານ້ຳມັນໃຫ້ກັນກິນລະບັດນີ້ພີ່ນ້ອງ. ມີທອດຈິໝົດ. ລາລະບໍ່ບັດນີ້ ຊິພາກັນກິນໂລດນີ້ເນາະ. ຊິກິນເຂົ້າແລ້ວບໍ່ນີ້? ໃຫ້ເດັກນ້ອຍກິນກ່ອນ. ພີ່ນ້ອງເອີຍ ກໍຊິໃຫ້ນ້ອງເພິ່ນກິນເຂົ້າ. ເຈົ້າບໍ່ທັນໄດ້ອັນນັ້ນບໍ່ ລິນດາ? ເຈົ້າບໍ່ທັນໄດ້ກິນເຂົ້າບໍ່? ຍັງບໍ່ຢາກນະ? ປະ ຊະໃຫ້ເດັກໆເພິ່ນກິນເຂົ້າແລ້ວ ເຮົາໄປຊື້ນະປະ ອັນນ່າ ໄປຊື້ໝໍ້ກະທະ ແລ້ວກະອັນນ່າ ອີຫຍັງ ອັນບ່ວງອັນທອດໄຂ່ ແລ້ວກະຊື້ຈົກກັບສ່ວນມາ ໄປ. ກິນເຂົ້າເດີ. ຫຶ? ກິນເຂົ້າເດີ. ໂດຍ ເອົາ ກິນລູກ. ແຊບຢູ່ບໍ່? ແຊບ. ເຮັດເອງ ພີ່ນ້ອງເອີຍ. ຊ່ວຍໜ້າແລ້ວເນາະ ກິນເຂົ້າ. ຊ່ວຍແລ້ວບໍ່? ຊ່ວຍແລ້ວ. ແປງແລ້ວບໍ່ພັນ? ຍັງ. ຮະ? ຍັງ. ແນ່ ອັນນ່າ ຍັງ. ເຈົ້າເດ້ ຊ່ວຍແລ້ວບໍ່ນ້ອຍ? ກິນເຂົ້າບໍ່ຊ່ວຍໜ້າບາດນີ້ພີ່ນ້ອງເອີຍ. ສີແຂ້ວນຳແດ່. ກິນເປັນຕາແຊບເລີຍພີ່ນ້ອງເອີຍ. ເບິ່ງເດັກໆເພິ່ນກິນເຂົ້າກ່ອນພີ່ນ້ອງ. ເບິ່ງນ້ອງໆເພິ່ນ. ຈະໄດ້ເຮົາໄປຊື້ອັນນັ້ນເນາະ ນະ ຊື້ໝູກະທະ. ປົກກະຕິອັນປາກະປ໋ອງກັບໄຂ່ມັກກິນໂຕໃດ? ໄຂ່. ຮະ? ໄຂ່. ໄຂ່. ມັກກິນໄຂ່ ໄຂ່ທີ່ບ່າວຫຼ້າພາໄປຊື້ມື້ນັ້ນເດ້ພີ່ນ້ອງເອີຍ. ກິນ ກິນໃຫ້ມັນອີ່ມ. ປ້າກັບລຸງໄປຢູ່ນາເນາະ. ໂດຍ ມື້ນີ້ແຫຼະຊິເຂົ້າມາບ້ານ. ໃຜເປັນຄົນເຮັດໂຕນີ້ຫັ້ນ? ກັນຍາບໍ? ໂດຍ. ນິນດາຊິກິນກັບຫຍັງຊະ ນິນດາ? ເຈົ້າຊິກິນກັບຫຍັງ? ໂອ້ ຊິລວກອັນນ່າ ໝີ່ກິນ. ນີ້ພີ່ນ້ອງເອີຍ ແອມບໍ່? ແອມຫຼາຍເພິ່ນວ່າ ກິນໄຂ່ນີ້ ກິນຈັ່ງໃດກໍບໍ່ເບື່ອເນາະ. ກິນໄດ້ຕະຫຼອດເລີຍ ທຸກເວລາ. ໄປ ບັດນີ້ໄປຊື້ນະ ໄປຊື້ອັນ ຄືວ່າຈົກສວນນຳແດ່ປະ. ພີ່ນ້ອງເອີຍ ຊິພານ້ອງໆເພິ່ນໄປຊື້ ພາລິນດາເພິ່ນໄປເລືອກເອົາສວນກັບອັນຈົກກ່ອນ. ຈົກກັບສວນເອົາບໍ່? ເອົາຄູ່ກັນນະ ເນາະ. ແລ້ວກໍເອົາໝໍ້ກະທະນຳແດ່ ເພາະວ່ານ້ອງເພິ່ນຢາກເຮັດສວນ ພີ່ນ້ອງເອີຍເນາະ. ພາເພິ່ນໄປຊື້ ຢາກເຮັດສວນ. ໄປ ເອົາ ໂອເຄ ພີ່ນ້ອງເອີຍ ໄປພໍ້ກັນຢູ່ຕະຫຼາດເນາະ. ໂອເຄ ພີ່ນ້ອງເອີຍ ກະຊິພານ້ອງເພິ່ນມາເບິ່ງຈົກ. ມາເບິ່ງເອົານີ້ ຈົກນີ້ ຈົກຂຸດດິນ. ສວນ ເຈົ້າມັກສວນແບບໃດ ມາເບິ່ງ. ແບບນີ້ມັນບາງບໍ່? ມັນຊິສວນໄດ້ບໍ່? ແຕ່ມັນສວນດິນບໍ່ຢາກໄດ້. ຈົກເດ້ສະ ໃສ່ຈົກ. ຮະ ຖາມເຂົາດູ ໄປຖາມເບິ່ງດູ ມີຈົກບໍ່? ຈົກມີບໍ່? ຈົກຂອງແທ້ບໍ່? ຮະ ຢູ່ໃສຂອງແທ້ ເບິ່ງດູຂອງແທ້ແບບໃດ. ຈົກກັບສວນ ພີ່ນ້ອງເອີຍ. ອັນເທົ່າໃດນະ? ຮະ ແທ້ແບບໃດ ເອົາມາເບິ່ງດູ. ກ້າຫຍັງຂອງແທ້? ກ້າແຄ່ຫຼຽວຫຼັງ ຂອງອັນນີ້ ກ້າແຄ່ 150,000 ໂຫ. ນີ້ຂອງແທ້ຂອງປອມອີກ. ນີ້ໃຊ້ແບບໃດຂອງປອມ? ງົງເລີຍເວີຍ. ຂອງປອມ ອັນໃດຂອງປອມນີ້? ຮະ ມັນຕ່າງກັນແບບໃດພີ່ນ້ອງ? ອັນນີ້ຂອງຕົວນ້ອຍ ອັນນີ້ ແຕ່ໜັກ ແທ້ພັດເບົາ. ງົງວ່າ ມັນຕ່າງກັນແຕ່ວ່າອັນໃຫຍ່ອັນນ້ອຍແຫຼະເນາະ. ສະນັ້ນເອົາໂຕນີ້ແຫຼະ ໂຕ 60 ນີ້ ໂຕນີ້ຄືຊິດີກວ່າ ມັນໜັກ. ເອີ ໜັກແຮງ ໜັກກວ່າໂຕນັ້ນນະ. ເອີ 60 ບາດນີ້ສວນເດ້ ເອົາສວນນະ ເຈົ້າມັກໂຕໃດສວນ? ໃຫ້ນ້ອງເພິ່ນເລືອກເອົາ ພີ່ນ້ອງເອີຍ. ເອີ ໂອເຄຊະ ມັກວ່າຊັ້ນເນາະ. ເຊາະຫຍ້າ ຫົວຫຍ້າອອກກໍໄດ້ເນາະ. ເອົາຊະ ໂອເຄ. ມີນະບໍ່? ໝໍ້ກະທະມີບໍ່? ໝໍ້ກະທະທອດໄຂ່ ໝໍ້ກະທະ ໝໍ້ແກງ ໝໍ້ກະທະ. ບໍ່ຈັກ. ເຂົາເອີ້ນວ່າໝໍ້ກະທະອັນທອດໄຂ່ນະ ແລ້ວກໍທັບພີ ບໍ່ມີບໍ່? ເຮັດຫຍັງ? ເອົາໄປເຮັດກິນເນາະ. ໂອ້ ບໍ່ ບໍ່ມີ. ອ້າວ ບໍ່ມີ ແລ້ວກໍເທົ່າໃດນີ້ຫະ? 60 ໃສ່ ພໍດີ 100,000. 100,000 ພີ່ນ້ອງເອີຍ. ບໍ່ລະກໍຊິໃຊ້ງົບຂອງທາງອັນອ້າຍ ອັນ ສາລິກາ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ 100,000. ໂອເຄ ໄປ ໄປຊື້ໝໍ້ກະທະຕໍ່ກັບອັນນະ ບ່ວງ ພີ່ນ້ອງເອີຍ ບ່ວງທອດ ອັນ ທັບພີ ທອດໄຂ່ ພີ່ນ້ອງ ເຫັນເດັກໆເພິ່ນທອດໄຂ່ແລ້ວ ໃຊ້ໝໍ້ນ້ອຍ. ໂອເຄ ພີ່ນ້ອງ ໄປພໍ້ກັນຢູ່ຮ້ານຫວຽດ. ໂອເຄ ຊິເອົາໝໍ້ກະທະກ່ອນ ພີ່ນ້ອງ. ໄປສັ່ງໝໍ້ກະທະໄປກັບ ເອົາໝໍ້ກະທະໃຫ້ແດ່ ກັບອັນ ບ່ວງເດີ. ພີ່ນ້ອງ ບ່ວງ ຊິເອົາໂຕທີ່ມັນແບນໆນະ. ສອງອັນ ບ່ວງຈອງອັນໜຶ່ງ. ນີ້ແຫຼະພີ່ນ້ອງ ໂຕນີ້ຄັກບໍ່? ມັກບໍ່? ສອງອັນນີ້ເນາະ ເອົາໄປໃຫ້ເພິ່ນໄປ. ໄດ້ກິນກໍເອົາອັນໜຶ່ງເອີຍ ມາ 55. ມັກອາຍບໍ່ໄດ້ກິນຕິມາ 60 80 ລະ 100,000. 100,000 ພໍດີເລີຍນະ ພໍດີ 200,000 ພີ່ນ້ອງເອີຍ. ອັນຍັງເຕີມບໍ່? ກ້າວ ກ້າວທີ່ເຊື່ອ ເນາະ ໄປເບິ່ງຍັງບໍ່ລະ 200,000. ອັນນ່າ ຊື້ຈົກສ່ວນ 100,000 ໝໍ້ກະທະ ອັນນີ້ກໍ 100,000 ເນາະ ທັງບ່ວງ. ເອົາ ໂອເຄ ພີ່ນ້ອງເອີຍ ດຽວເຮົາຈະໄປສົ່ງນ້ອງເພິ່ນຢູ່ເຮືອນຄືເກົ່າເນາະ ໄປ. ມາຮອດເຮືອນແລ້ວພີ່ນ້ອງເອີຍ ກໍຊິຂຶ້ນໄປ ອຸ້ຍ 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 ບັນໄດພີ່ນ້ອງ ເກືອບຫງາຍ. ໂອເຄ ພີ່ນ້ອງເອີຍເນາະ ບາດນີ້ກໍພາເພິ່ນມາຮອດເຮືອນຮອດຊານແລ້ວພີ່ນ້ອງເນາະ. ທາງວາລາກະຊິໃຫ້ນ້ອງໆເພິ່ນເນາະ ຂອບບຸນຂອບຄຸນອັນອ້າຍສາລິກາເດີ. ຂອບອົກຂອບຄຸນຢູ່ອ້າຍ ສາລິກາ ຢູ່ທາງ ສະວິດເຊີແລນ ເຊີແລນເດີ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຫາເງິນຫາຄຳກໍໃຫ້ໄດ້ ໃຫ້ລ່ຳໃຫ້ລວຍເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ອ້າຍສາລິກາ ສາທຸ. ໂດຍ ໂດຍ ເບິດຄອບຄົວເຈົ້າເດີ ອ້າຍສາລິກາເອີຍ ສາທຸ. ສາທຸເນາະ. ເອົາ ອັນນີ້ກະຊິໃຫ້ນ້ອງເພິ່ນ ເວລາຂົ້ວທອດໄຂ່ເດີ. ໂດຍ ເອົາອອກມາທອດໄຂ່ແລ້ວກະໃສ່ຕົວນີ້ເດີ. ໂດຍ ເອົາໄຂ່ ອັນນັ້ນກະປີ້ນໄຂ່ເນາະ ນີ້. ໂດຍ ປີ້ນໄຂ່ປຶບ ອັນນີ້ບ່ວງຕັກແກງຕົວນີ້ເດີ. ໂດຍ ນີ້ນະ ເບິ່ງເອົາແກະເບິ່ງດູ ສາທິດໃຫ້ເບິ່ງ ທອດເປັນຢູ່ບໍ່ລະ? ເປັນ. ນີ້ໆ ອອກຖົງຢາງ ສີກຖິ້ມຖົງຢາງມັນ. ອອກເລີຍ ນີ້ໆ ບອກກັນນີ້ ຊ້ວນໄຂ່ແລ້ວກໍປີ້ນໄຂ່ ບໍ່ຕ້ອງໄປຂະລົນນະ ມັນໝຸ່ນ ມັນກິນບໍ່ແຊບເດີ. ເອົາເທໄຂ່ ອັນເທນ້ຳມັນໃສ່ມັນ ອັນນີ້ ແລ້ວກໍທອດໄຂ່ລົງໄປໃຫ້ມັນບານໆອອກ ແລ້ວກໍປີ້ນປັບ ໃຫ້ມັນ ໄຂ່ມັນກໍເປັນຕອນ ເຂົ້າໃຈບໍ່? ຄັກແລ້ວບັດນີ້ເດີ. ນັ້ນເດ້ ບັດນີ້ຈົກບັດນີ້ເດີ ຈົກກໍເໝາະສຳລັບເຈົ້າ ໃຫຍ່ຫຼາຍກໍບໍ່ໄດ້ ມັນນະ ມັນໜັກ. ເອົາຕົວນີ້ ຕົວນີ້ ເອົາໄປຂຸດໜານຜັກເດີ ຂຸດໜານຜັກນ້ອງ. ສ່ວນຕົວນີ້ ອັນ ສັບຫຍ້າ ເສຍຫຍ້າອອກໄປ ເພາະວ່າຊ່ວງນີ້ມັນເປັນຊ່ວງລະດູການປູກຜັກເນາະ ພີ່ນ້ອງເອີຍ. ທັງໝໍ້ກະທະພ້ອມອີກບາດນີ້ ດີໃຈເນາະ. ໂດຍ ດີໃຈ. ອັນນ່າ ຕັ້ງໃຈເຮັດຮົ້ວເຮັດສວນເດີ ເຂົາວ່າຢາກກິນຜັກກິນຫຍັງ ເຮົາກໍບໍ່ຕ້ອງໄປຊື້ເຂົາບາດນີ້. ດຽວອັນວ່າງໆກໍພາກັນໄປເຮັດໜານຜັກເດີ. ໂດຍ. ຖ້າມັນແດດເຮົາກໍຢຸດ ຖ້າມັນລົມອາກາດໜາວໆ ເຮົາກໍເຮັດໄດ້ເບິດມື້ເດ້ ມັນໜາວເນາະ. ເຮັດໜານຜັກຈັກສີ່ຫ້າໜານ ແລ້ວເຮົາກໍ ໄປຫາຕັດລາກຫົວມາໃສ່ເນາະ. ແລ້ວກໍປູກຜັກເດີ ຊິຊື້ເບ້ຍຜັກມາໃຫ້ເດີ. ເຈົ້າຢາກໄດ້ຫຍັງບອກເດີ ຫຼືວ່າເຈົ້າຢາກໄດ້ຫຍັງກໍຊິພາໄປຊື້ເອງໂລດ ເອົາຕາມໃຈເຈົ້າເດີ. ເອົາ ພີ່ນ້ອງເອີຍເນາະ ຄລິບນີ້ກະຊິໄດ້ຈົບລົງກ່ອນພີ່ນ້ອງ ເພາະວ່າພານ້ອງເພິ່ນໄປຊື້ແນວຈຳເປັນພີ່ນ້ອງເອີຍເນາະ. ກະໃຊ້ງົບປະມານຂອງທາງອ້າຍສາລິກາ ເພິ່ນວ່າມີຫຍັງກະໃນໃຊ້ນຳ ໃນຍາມຈຳເປັນເນາະ ເພິ່ນວ່າ. ກະນີ້ແຫຼະ ຈຳເປັນທີ່ສຸດແຫຼະພີ່ນ້ອງ ຄືນ້ອງເພິ່ນກໍບໍ່ມີໝໍ້ກະທະ ບໍ່ມີໂຕນີ້ເນາະ. ມີແລ້ວກໍໃຫ້ນ້ອງເພິ່ນຂຸດນັ້ນຜັກ ປູກຜັກ ພໍໄດ້ກິນເນາະ. ຜັກບົ່ວ ຜັກກາດ ຜັກຫຍັງກໍປູກໃຫ້ເບິດເລີຍ ໝາກຕອກ ໝາກແຕງເນາະ. ອ້າວ ພີ່ນ້ອງເອີຍ ເຮົາກໍຊິໄດ້ຂໍລາກ່ອນພີ່ນ້ອງເອີຍ. ຝາກໄວ້ຕິດຕາມຄລິບຕອນຕໍ່ໄປ ພີ່ນ້ອງ ກໍຊິໄປເບິ່ງນ້ອງໆເພິ່ນເຮັດຮົ້ວສວນຕໍ່ໄປເນາະ. ເອົາ ໂອເຄ ພີ່ນ້ອງ ຄລິບນີ້ກໍຊິຂໍຈົບແຕ່ພຽງເທົ່ານີ້ ພໍ້ກັນໃໝ່ພີ່ນ້ອງເອີຍ ຄລິບໜ້າ. ບາຍບາຍ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ. ພໍ້ກັນໃໝ່ ບາຍບາຍ. ບາຍບາຍ.